ບາຍດີທຸກຄົນ, ມື້ນີ້ສາວສວນໄດ້ອອກມາກິນເຂົ້ານຳຮ້ານອາຫານ. ມື້ນີ້ສາວສວນໄດ້ມາກັບຄົນສອງຄົນບ້ານນອກທຸກຄົນ. ອັນນີ້ກໍມາຊື້ນ້ຳປັ່ນ, ປັ່ນໝາກໂມ, ກ້ຽງ, ແມງນັດ, ອ້າວ ໝາກມ່ວງ, ແມງໂກ້. ດອກລະ 20,000 ເນາະ, ຖືກແຮງເນາະ. ອັນ ຄັນວ່າຢູ່ໃນເມືອງຫັ້ນບໍ່ໄດ້ເດ້ ຈອກໜຶ່ງ 20,000, ຈອກໜຶ່ງ 25 ເຖິງ 50,000 ໄດ໋ອາໂຈ. ອັນໂດຍສະເພາະອັນນີ້ນີ້ນະ. ຂອບໃຈ. ແຊບ. 20,000 ກີບ. ສະບາຍດີຄົນບ້ານນອກ. ວ້າວ ເລີຍ. ມື້ນີ້ເຮົາມາກິນຫຍັງມື້ນີ້ນະ? ມື້ນີ້ມາກິນ ກິນຫຍັງມື້ນີ້? ເຂົ້າຂາໝູ. ໂອ້ ກິນເຂົ້າຂາໝູ. ອ້າຍເດ? ກັບອັນນ່າ ກະເພົາໄກ່ ໃສ່ໄຂ່ດາວ. ເອົາ ນ້ຳປັ່ນ. ປັ່ນຫຍັງ? ປັ່ນໝາກໄມ້ລວມ. ມາເດີ ມາເດີພີ່ນ້ອງ ອັນ ມາກິນ ເດີ ມາກິນນຳກັນ ມາກິນນຳກັນ. ວັນນີ້ເຮົາກິນເຂົ້າຂາໝູ. ວ້າວ ຢ້ຽມໆ ແຊບດາ. ຊິມີແກງ ມີຜັດກະເພົາໄກ່ໃສ່ໄຂ່ດາວ. ວັນນີ້ພໍ່ກໍກິນເຂົ້າຂາໝູຈານໃຫຍ່. ຫື? ຊິຖາມມັນເດີ ຈານເທົ່າໃດ? ເອີ ລອງຊົມດູ. ເວົ້າໃຫ້ ເດີ ສາວ ອັນນີ້ຈານເທົ່າໃດ? 30. ອໍ 30. ອັນນີ້ເດ ຄືກັນ? ອັນນີ້ 40 ມີແຄ່ ອໍ ອັນນີ້ເດ ຂອງເຮົາ ອັນນີ້ 30. ໂອ້ ເລີຍ ໂຕໃຫຍ່ ໂຕໃຫຍ່ ໂຕໃຫຍ່ເທົ່າໃດ? ໂຕໃຫຍ່ລາວເພີ່ມໄຂ່ດອກ ເດີ 45. ໂອ້ ບໍ່ແພງເນາະ. ບໍ່ແພງ ບໍ່ແພງໃດ. ວ້າວ 30 ຫາກິນຍາກແທ້ນະ. ແມ່ນ ມີແຕ່ດອນ 38 ເຊັນ. ເວົ້າໃຫ້ພີ່ນ້ອງຟັງ. ແມ່ນ. ອັນນີ້ລະ ເຂົາຈັ່ງແບບມັກປະເທດລາວ. ແມ່ນ. ເຂົາມັກປະເທດລາວ ເພາະວ່າມັນຖືກ. ແມ່ນ. ບາງຄົນຊິຄິດວ່າ ມີບາງຄົນວ່າ ໂອ້ ເຈົ້າມາປະເທດລາວຫຼາຍ ຍ້ອນວ່າເຈົ້າມີເງິນຫຼາຍ. ອັນນີ້ບໍ່ແມ່ນເດ້. ເຮົາມາປະເທດລາວຍ້ອນວ່າເຮົາບໍ່ມີເງິນຫຼາຍ. ອາຫານມັນຖືກເດ້ເນາະ ອ້າຍເນາະ. ອັນ 20,000 10,000 ເຮົາກໍໄດ້ກິນລະ. ຄັນເຮົາຢູ່ອາເມລິການີ້ ເຮົາຕ້ອງໄດ້ມີເງິນຫຼາຍ. ໂອ້ ເລີດ. ເຫດຜົນເຮົາມາຢູ່ລາວຍ້ອນຫຍັງ? ເຮົາຮູ້ບໍ່? ເດີ ເວົ້າໃຫ້ FC ຟັງເລີຍ. ເວົ້າເລີຍ. ເຫດຜົນເຮົາມາຢູ່ລາວ ຍ້ອນວ່າ ອິນຄຳເຮົາມັນບໍ່ສູງ. ໂອເຄ. ເງິນລາຍເດືອນເຮົາມັນບໍ່ສູງ. ອໍ ເງິນເດືອນເຮົາບໍ່ສູງ. ຄັນເຮົາຢູ່ອາເມລິການີ້ ເຮົາຕ້ອງໄດ້ໄປເຮັດວຽກ. ເຮົາມາຢູ່ລາວນີ້ ເຮົາບໍ່ຖ້າໄດ້ເຮັດວຽກ ເພາະວ່າເງິນເຮົາມັນພຽງພໍແລ້ວ. ອໍ 10,000 20,000 ເຮົາກໍສາມາດໄດ້ຊື້ຢູ່ຊື້ກິນໄດ້. ອໍ ເຮົາຢູ່ລາວນີ້ ເຮົາລຸກທາງໄປທ່ຽວ ຫາກິນ ຢູ່ນຳໂຮເທວ ສະບາຍ. ຢູ່ອາເມລິກາເຮົາເຮັດບໍ່ໄດ້ເດ້ ບໍ່ໄດ້ເດ້ຢູ່ອາເມລິການີ້. ຢູ່ອາເມລິການີ້ເຮົາຕ້ອງໄດ້ໄປຫາເຊົ້າກິນຄ່ຳ. ເຮັດວຽກ ກັບມາບ້ານ ນອນ ຕື່ນຂຶ້ນມາໄປເຮັດວຽກ. ຢູ່ລາວນີ້ສະບາຍ. ກໍບໍ່ສະບາຍໃດ ກໍເຮັດວຽກຄືກັນແຫຼະ. ເຮັດວຽກຄືກັນ ແຕ່ກໍ ແຕ່ກໍສະບາຍ ສຳລັບເຈົ້າ. ສຳລັບຂ້ອຍນີ້ ລາຍໄດ້ຂອງເຮົາມັນພຽງພໍແລ້ວນີ້ ເຮົາບໍ່ຖ້າໄດ້ໄປເຮັດການ. ແຕ່ວ່າຄັນເຮົາກັບເມືອອາເມລິການີ້ ເຮົາກໍຕ້ອງໄດ້ໄປຫາເຮັດວຽກລະ ເພາະວ່າເງິນເຮົາມັນບໍ່ພໍເດ້ ຄ່ານ້ຳ ຄ່າໄຟ ຄ່າຢູ່ ຄ່າກິນ. ແມ່ນໆ. ອັນນີ້ແຫຼະ ຫຼາຍຄົນ ຫຼາຍຄົນຫັ້ນນະ ເຂົາເຈົ້າຢາກມາຢູ່ລາວຫັ້ນນະ. ອໍ ໂດຍ. ກໍຍ້ອນວ່າເງິນເດືອນເຂົາເຈົ້າບໍ່ຫຼາຍ. ຢູ່ອາເມລິກາ ແຕ່ວ່າຄັນມາຢູ່ລາວນີ້ ເງິນໂຕລາຍເດືອນຂອງເຂົາເຈົ້ານະ ມັນຫຼາຍ ຢູ່ປະເທດລາວ. ໂດຍ ແມ່ນໆ. ເປັນຈັ່ງໃດ ແຊບຫຼາຍບໍ່? ອາຫານແຊບເນາະ. ຢູ່ປະເທດລາວ ອີ່ຫຍັງກໍແຊບ ແຊບຫຼາຍ ແຊບຫຼາຍ ແມ່ນ. ແບບ everything ທຸກສິ່ງທຸກຢ່າງມັນສະດວກສະບາຍ. ເພາະວ່າເຈົ້າເຫັນຫຼາຍບ່ອນມີແຕ່ຮ້ານອາຫານ. ເອັຟຊີເຫັນ ເອັຟຊີໃສ່ຈອກ. ກໍຍ່າງອອກຈາກໂຮເທວນີ້ ບ່ອນກິນບືດບໍ່ຢາກ. ແມ່ນ ແລ້ວກໍຖືກອີກເດ້ ອາຈູ. ແມ່ນ ສຳລັບຄົນມາແຕ່ອາເມລິກາ. ບາງອັນກັບອາຫານທີ່ວ່າ 10 ພັນ 15 ພັນ ເຮົາກະອີ່ມຄາບໜຶ່ງລະເດ້. 5 ພັນເຂົ້າ 10 ພັນຊີ້ນ ກໍໂອເຄໄດ໋. ແບບໂຕນີ້ນີ້ ໂອເຄ ມີແກງມານຳນີ້. ຢູ່ນີ້ 30 ພັນ. ແມ່ນໆ. ຕົກມາດອນ 38 ເຊັນ. ຄັນຢູ່ອາເມລິການີ້ປະມານ 20 ໂດລາ. ໂອ້ 20 ໂດລາກໍປະມານ 4 ແສນ. ໂອ້ ຄາບໜຶ່ງແມ່ນ 4 ແສນ. 4 ແສນປາຍ. ໂອ້ ໂດຍ. That's why ເຮົາຢາກມາຢູ່ລາວຢູ່ ຍ້ອນວ່ານີ້ ເຮົາກິນສາມຄົນນີ້. ແມ່ນໆ. ຢູ່ອາເມລິການີ້ ໂອ້ຍ ອັນນ່າ ກໍຊິປະມານ 60 ໂດລາຫຍັງພຸ້ນແຫຼະນີ້ 50-60 ໂດລາ. ອໍ ກໍປະມານລ້ານພຸ້ນແຫຼະເນາະ. ເປັນເງິນກີບກໍລ້ານປາຍ. ໂດຍ ອັນຖ່າຍຈົບເບິດ. ວ່າຢູ່ອາເມລິການີ້ ໂດຍ ເຮົາໄປກິນຄົນດຽວນີ້ ເບິດປະມານ 4 ແສນ. 4 ແສນປາຍ ຄົນດຽວ. ເອີ ຄັນຢູ່ລາວນີ້ 4 ແສນນີ້ ເຮົາກິນໄດ້ເປັນຫ້າຫົກຄົນ. ແມ່ນ ແລ້ວອາຫານທີ່ເຮົາກິນຫັ້ນ ມີແຕ່ອາຫານແບບດີໆເດ້ເນາະ 5-6 ແສນຫັ້ນ. ແມ່ນ. ອັນນີ້ກໍດົນແລ້ວທີ່ເຮົາບໍ່ໄດ້ໄປກິນເຂົ້ານຳກັນເນາະ ຢູ່ເນາະ ຄືວ່າດົນແຮງ. ແມ່ນ ດົນລະ. ດົນ ເພາະວ່າຊ່ວງນີ້ເຮົາບີຊີຫຼາຍ. ແມ່ນ. ຄືເຮົາມາລາວນີ້ ເຮົາໄດ້ໄປຫຼາຍບ່ອນ. ສ່ວນຫຼາຍກໍໄປນຳແບບເອັຟຊີ ແລ້ວກໍພີ່ນ້ອງ ມາຢ້ຽມຢາມປະເທດລາວ. ໂດຍ. That's why ແມັດເຊັນເຈີ ເຟສບຸກເຮົາ ເຮົາກໍຂໍໂທດຂໍອະໄພເດີ ເພາະວ່າມີຫຼາຍເອັຟຊີເພິ່ນສົ່ງຂໍ້ຄວາມເຂົ້າມາ ເພິ່ນແມັດເຊັດເຂົ້າມາ ເຮົາກໍບໍ່ໄດ້ມີເວລາຕອບອີ່ຫຍັງນະ. ໂດຍ. ເພາະວ່າເຮົາບີຊີໄປນັ້ນໄປນີ້ ເຮົາກໍເລີຍບໍ່ໄດ້ເບິ່ງ. 20 ພັນກີບ. ແມ່ນ ລວມ 20 ພັນກີບນີ້ 92 ເຊັນ. ຄັນຢູ່ອາເມລິການີ້ປະມານ 10 ໂດລາ. ອັນນີ້ບໍ່ຮອດດອນ ຢູ່ອາເມລິການີ້ປະມານ 10 ໂດລາຂຶ້ນເມືອ. ແລ້ວໝາກໄມ້ລາວໃສ່ໃຫ້ເຮົາຫຼາຍເນາະ. ຫຼາຍ. ອັນນີ້ມັນເປັນແບບໝາກໄມ້ສົດເດ້. ຢູ່ອັນນ່າ ອາເມລິການີ້ມັນຊິເປັນແບບເຂົາເຈົ້າໃສ່ຝຸ່ນ ອໍ ເປັນແປ້ງເປັນຝຸ່ນນະ ເຂົາເຈົ້າມາປັ່ນ. ອໍ ມັນອັນນ່າ ລົດຊາດມັນຊິຕ່າງກັນ. ອັນນີ້ເປັນ ອໍ ໝາກໄມ້ສົດເລີຍ ໂອເຄ ແບບເຮົາເຫັນ. ໂອເຄ. ຄັບ ສຸດຍອດ ສຸດຍອດ. ມື້ນີ້ກະໂອກາດດີເນາະ ເຮົາໄດ້ມາກິນເຂົ້ານຳພີ່ນ້ອງ ມາກິນເລີຍ ມາກິນເຂົ້າ. ດົນແລ້ວທີ່ເຮົາບໍ່ໄດ້ມາ ແມ່ນ ນຳກັນ ແລ້ວກະຊ່ອງສະຫວັນບ້ານເຮົາເນາະ. ໃຫ້ພີ່ນ້ອງກົດໄລກົດ Subscribe ເພິ່ນແດ່ເດີ ເພາະວ່າເພິ່ນກະຕັ້ງໃຈເນາະ ພະຍາຍາມ. ຫຼາຍສິ່ງຫຼາຍຢ່າງເພິ່ນກະຍັງບໍ່ທັນຮູ້ເທື່ອ ເຮົາກະຊິພະຍາຍາມແນະນຳບາງສິ່ງບາງຢ່າງ. ເຮົາກະແບບບໍ່ເກັ່ງດອກເລື່ອງອັນ YouTube ອີ່ຫຍັງ ເຮົາກະຮູ້ເລັກໆນ້ອຍໆ ກະຊິແຊຄວາມຮູ້ຂອງເຮົາຫັ້ນລະ ອະທິບາຍບາງສິ່ງບາງຢ່າງ. ກະຂໍຂອບໃຈພີ່ນ້ອງເບິດທຸກຄົນນັ້ນລະ ຜູ້ທີ່ເປັນ FC ຂອງຄົນບ້ານນອກ ໂດຍ FC ຂອງຊ່ອງສະຫວັນບ້ານເຮົາ. ໂດຍ ກໍຂອບໃຈເນາະ ນຳກັນເນາະ ເຈົ້າເນາະ. ຂອບໃຈເພິ່ນຫຼາຍໆ ໂດຍ ທີ່ເພິ່ນຄອຍກົດໄລ ແລ້ວກໍຄອຍຕິດຕາມເຮົາເນາະ. ແມ່ນ ແມ່ນ ໂດຍ ກະມານຳພີ່ນ້ອງສະຫວັນບ້ານເຮົາ. ໂດຍ ແລ້ວກະອາຈານດອງ. ໂດຍ ມື້ອື່ນເພິ່ນກໍຊິໄດ້ກັບອັນສາລະວັນແຫຼະ. ມື້ອື່ນເພິ່ນຊິໄດ້ປະເຮົາແລ້ວ ມື້ອື່ນ. ເພິ່ນເຮັດວຽກບໍ່ແມ່ນທຳມະດາໄດ໋ ຢູ່ລາວນີ້. ແມ່ນ ໄດ້ບາງເທື່ອເປັນປີເນາະ ບໍ່ໄດ້ມາບ້ານເນາະ. ແມ່ນ ໄປຕະຫຼອດ ໄປຕະຫຼອດ ແລ້ວກໍຫາເງິນລ້ຽງລູກລ້ຽງເມຍ. ແມ່ນ ແມ່ນທຳມະດາ ຊີວິດບາງຄົນກໍລຳບາກຢູ່ເລື່ອງເຮັດວຽກເຮັດງານ. ແຊບອີ່ຫຼີ. ມື້ນີ້ທຸກຄົນ ສາວສະຫວັນໄດ້ອອກມາກິນເຂົ້າ ອັນນະ ເຂົ້າຂາໝູລິມທາງຢູ່ດອນໂຫນທຸກຄົນ. ອັນນີ້ກໍຊິກິນແບບ ຊິກິນແລ້ວລະເດີທຸກຄົນ. ມື້ນີ້ເຮົາກະດີໃຈໄດ້ອອກມານຳຊ່ອງສະຫວັນບ້ານເຮົາ. ໂດຍ ອັນສາວສະຫວັນບ້ານເຮົາກໍໄດ້ກຽດທຸກຄົນ. ເພິ່ນກໍເປັນພີ່ນ້ອງ ໂດຍ ຕັ້ງຊ່ອງ YouTube ແຕ່ວ່າຍັງບໍ່ທັນນັ້ນນະ ສຳເລັດເທື່ອ. ໂດຍ ພະຍາຍາມອີກໜ້ອຍໜຶ່ງ ເພາະວ່າວິດີໂອຂອງເພິ່ນກໍຍັງບໍ່ທັນອັນນັ້ນປານໃດ ຫາກແຕ່ວ່າເຮົາກໍຊິພະຍາຍາມບອກເພິ່ນ ຊິເຮັດຈັ່ງໃດມັນຈັ່ງຊິກ້າວໜ້າເນາະ. ວິດີໂອເກົ່າຂອງເພິ່ນມັນອາດຈະ boring ໜ້ອຍໜຶ່ງແມ່ນບໍ່? ອາດຈະແບບມີຫຼາຍສິ່ງຫຼາຍຢ່າງຜິດພາດ. ເຮົາກໍວ່າແບບແຕ່ລະຄົນເຮົາກໍແບບບໍ່ perfect ເນາະ. ຂະໜາດເຮົາເຮັດມາ YouTube ມາ 2 ປີແລ້ວ ໂດຍ ແຕ່ລະມື້ນີ້ເຮົາກໍຍັງຮຽນຮູ້ໄປ. ເຮົາກໍຍັງບໍ່ແບບ perfect ເນາະ. ໂດຍ ແບບສະຫວັນບ້ານເຮົາຄືກັນ ເພິ່ນກະຜິດພາດຫຼາຍສິ່ງຫຼາຍຢ່າງ ໂດຍ ແຕ່ວ່າແຕ່ລະມື້ເຮົາກະປັບປຸງໄປເທື່ອລະເລັກເທື່ອລະໜ້ອຍເນາະ. ຄລິບນີ້ເຮົາກໍຈະໄດ້ຝາກພີ່ນ້ອງໄວ້ພຽງເທົ່ານີ້ເນາະ ເຈົ້າເນາະ. ໂອເຄ ອັນນີ້ກໍຈະຝາກກົດໄລ ກົດ Subscribe ແລ້ວກໍກົດຕິດຕາມໃຫ້ສາວສະຫວັນ ແລ້ວກໍສອງຄົນບ້ານນອກນີ້ເດີທຸກຄົນ. ໂດຍ ອັນນີ້ກໍບາຍບາຍ ກັບບ້ານກ່ອນ.